ອ້າວ ໂອເຄພີ່ນ້ອງເນາະ ຕັດພາບມາຢູ່ທາງອັນຄອບຄົວເນາະ ພໍ່ລູກຫ້າເນາະ ຫຼືວ່າທາງອັນຄອບຄົວນ້ອງສີພະຈັນ ພີ່ນ້ອງເອີຍເນາະ. ທາງວາລາກໍໄດ້ນັດເພິ່ນມາເອົາອັນນ່າ ສັງກະສີ ຫຼັງຈາກທີ່ວ່າໄປແຈ້ງຂ່າວດີເພິ່ນໄວ້ເນາະ ສັງກະສີແລ້ວກໍຝາແຖບ ແຕ່ວ່າຝາແຖບນີ້ຊິໄດ້ຢູ່ປະມານສອງສາມແຜ່ນ ພີ່ນ້ອງເອີຍເນາະ ແລ້ວກໍຊິໄດ້ໄປຊື້ໂຊລາເຊວເນາະ ອັນນ່າ ພໍດີຜູ້ໃຫຍ່ເພິ່ນຝາກມາເນາະ ທາງເອື້ອຍມັດທຸເນາະ ມັດທຸຢູ່ທາງອັນ USA ເນາະ ພີ່ນ້ອງເນາະ. ເອົາ ສະບາຍດີພໍ່ນ້ອງ ມາກັບລູກຊາຍເນາະ. ນີ້ ມື້ນີ້ກະຊິໄດ້ໃຫ້ເພິ່ນມາເອົາສັງກະສີເນາະ ໄປ ເຂົ້າໄປເອົາສັງກະສີເລີຍ. ມັນມີຢູ່ 12 ຟຸດກັບ 8 ຟຸດເນາະ. ອັນນີ້ກໍປະມານ 5 ໂມງແລງພີ່ນ້ອງເອີຍ ເອົາລະ ກໍພໍດີມາເອົາເງິນໃນຮ້ານນີ້ເລີຍເນາະພີ່ນ້ອງເນາະ ເງິນທາງເອື້ອຍມັດທຸເນາະ ເພິ່ນກໍໄດ້ຝາກມາຈາກ USA ພີ່ນ້ອງເອີຍ ຄືທາງເຈົ້າຂອງຮ້ານຄ້າເພິ່ນນີ້ ອັນນ່າ ເອົາອອກຈາກບັນຊີເພິ່ນພີ່ນ້ອງເອີຍເນາະ. ບາດນີ້ແລ້ວກໍຊິໄດ້ໄປຈ່າຍຄ່າ ຊິໄປຊື້ເນາະ ໂຊລາເຊວເນາະ ສອງຊຸດເນາະ ຂອງອັນເອື້ອຍມັດທຸ ແລ້ວກະບາດນີ້ພີ່ນ້ອງເອີຍ ຕັດພາບມາຢູ່ທາງແຜ່ນໂຊລາເຊວ ທົດລອງໃຫ້ເບິ່ງກ່ອນເດີ ເພາະວ່າເຮົາເອົາເມືອແຫຼະ ບາງເທື່ອເຈົ້າຊິບໍ່ແນ່ໃຈວ່າມັນຂາດ ວ່າຊຸມເຮົາເຮັດເນາະ ຍັງມາປ່ຽນບໍ່ໄດ້ອີກ. ທົດລອງເບິ່ງກ່ອນເນາະ. ລອງຂອງອັນເລີຍ. ໂອເຄ ໄດ້ເລື່ອງ ໂອເຄ ເຂົ້າແລ້ວ ສາກເຂົ້າແລ້ວເດ້ ສາກເຂົ້າແລ້ວເນາະ ມັນມີໄຟແມບໆນີ້ ຄືວ່າສາກເຂົ້າ. ໂອເຄ ເອົາເຂົ້າກ່ອງໄວ້ບັດນີ້ ໄດ້ເລື່ອງ. ຕອນຄ່ຳມັນເປີດເອງມັນ ເປີດເອງ ເປີດເອງເນາະ. ເອົາມາລອງເບິ່ງເທົ່ານັ້ນ ດີເດີ ແມ່ນ້ອງ ແມ່ນ້ອງສີພະຈັນເນາະ. ໂດຍ. ພາກັນອັນນັ້ນ ເລີກວຽກແລ້ວບໍ່? ພາກັນ ໂດຍ. ນ້ອງ ນ້ອງລຸຍ ນ້ອງລຸຍ ນ້ອງລຸຍຕັກນ້ຳ. ໂດຍ. ສະບາຍດີນ້ອງລຸຍ. ສະບາຍດີ. ໂອ້ ມື້ນີ້ເພິ່ນຕຽມເສົາໄວ້ແລ້ວບໍ່ນີ້ຮະ? ໂດຍ. ໂອ້ ຊິເກາະມາຕົວນີ້ຂ້າງໜຶ່ງຫັ້ນໄດ໋ເນາະ. ໂດຍ. ກໍພໍດີທາງວາລາຊື້ສັງກະສອກສັງກະສີມາແລ້ວລະພີ່ນ້ອງເອີຍນີ້ ເພິ່ນກໍຕຽມເສົາໄວ້ຖ້າແລ້ວເນາະ. ໂອ້ ດີເລີຍເນາະ ເສົາໄມ້ແດງເນາະ. ໂດຍ. ຮູ້ຈັກພີ່ນ້ອງເອີຍ ແບບຊີ້ກໍໂອເຄ ເພິ່ນຮູ້ຈັກວິທີເຮັດເນາະ. ມາແຕ່ໃສນະນ້ອງພະສີພະຈັນ? ອໍ ມາແຕ່ເອົາຫົວໂຄມນີ້ບໍ່? ຫາກໍເລີກງານບໍ່? ເອົາລົງໄປໄວ້ຢູ່ລ່າງພຸ້ນກໍໄດ້. ອຸ້ຍ ນ້ອງສີພະຈັນກັບພີ່ນ້ອງເອີຍ ເອົາ ແມ່ເພິ່ນນີ້ບໍ່ໄດ້ເອົາແຕ່ລູກເນາະ ອຸ້ມພ້ອມ ລຳບາກກໍຈຳເປັນຕ້ອງເຮັດພີ່ນ້ອງເອີຍເນາະ. ໂອ້ເດ້ ຮຸ່ງແຫຼະ ປາດໂທ້ ຮຸ່ງແຫຼະເນາະ ຄັ້ງແລກທີ່ໄດ້ໄຟບາດນີ້ ເອົາບາດນີ້ ໂອ້ ພໍ ເອົາມາຕອກນອກອັນໜຶ່ງເດີ. ນີ້ ປາ ສູ້ໆ ນ້ອງລຸຍ ປາໂທ້ ຫາບຂຶ້ນເຮືອນໄດ້ບໍ່ຫະ? ອໍ ພີ່ນ້ອງເອີຍ ສຸດຍອດ ເຮັດໄດ້ຕໍ່ບາດນີ້ ເອົາ ເປັນຕາຢ້ານແທ້. ອ້າວ ພີ່ນ້ອງເອີຍ ບາດນີ້ ມີແສງສະຫວ່າງຂຶ້ນມາເລີຍບາດນີ້ເນາະ ເຫັນບໍ່? ເປັນໃດສີພະຈັນ ເຫັນແສງສະຫວ່າງເລີຍບາດນີ້ ກໍດີໃຈຫຼາຍ ດີໃຈເລີຍເນາະ. ອໍ ດີໃຈ ດີໃຈ ຂອບຄຸນຫຼາຍໆເດີ ຂອບໃຈຫຼາຍ ໆ ຂອບໃຈຫຼາຍໆ ຂອບບຸນຂອບຄຸນເນາະ. ອັນນີ້ກໍເປັນຂອງທາງອັນນ່າ ທາງເອື້ອຍມັດທຸເລີ. ອ້າວ ໂອເຄພີ່ນ້ອງເນາະ ຕັດພາບມາຢູ່ທາງອັນຄອບຄົວເນາະ ພໍ່ລູກຫ້າເນາະ ຫຼືວ່າທາງອັນຄອບຄົວນ້ອງສີພະຈັນ ພີ່ນ້ອງເອີຍເນາະ. ທາງວາລາກໍໄດ້ນັດເພິ່ນມາເອົາອັນນ່າ ສັງກະສີ ຫຼັງຈາກທີ່ວ່າໄປແຈ້ງຂ່າວດີເພິ່ນໄວ້ເນາະ ສັງກະສີແລ້ວກໍຝາແຖບ ແຕ່ວ່າຝາແຖບນີ້ຊິໄດ້ຢູ່ປະມານສອງສາມແຜ່ນ ພີ່ນ້ອງເອີຍເນາະ ແລ້ວກໍຊິໄດ້ໄປຊື້ໂຊລາເຊວເນາະ ອັນນ່າ ພໍດີຜູ້ໃຫຍ່ເພິ່ນຝາກມາເນາະ ທາງເອື້ອຍ ມັດທຸເນາະ ມັດທຸຢູ່ທາງອັນ USA ເນາະ ພີ່ນ້ອງເນາະ. ເອົາ ສະບາຍດີພໍ່ນ້ອງ ມາກັບລູກຊາຍເນາະ. ນີ້ ມື້ນີ້ກະຊິໄດ້ໃຫ້ເພິ່ນມາເອົາສັງກະສີເນາະ. ໄປ ເຂົ້າໄປເອົາສັງກະສີເລີຍ. ມັນມີຢູ່ 12 ຟຸດກັບ 8 ຟຸດເນາະ. ເອົາ 12 ຟຸດນີ້ ເຮົາເວົ້າກັນມື້ເຊົ້ານີ້ ໜ້າຈະເປັນຂ້າງໜຶ່ງຫາ 12 ແຜ່ນບໍ່? 12 ໂອເຄ ເອົາ 12 ແຜ່ນ. 12 ຟຸດກັບອັນນ່າ ກັບ 8 ຟຸດເນາະ. 8 ຟຸດນະ ເອົາ 10 ແຜ່ນບໍ່ ຫຼືວ່າ 11? 10 ເນາະ. ເພາະວ່າຂ້າງໜຶ່ງເພິ່ນຊິມຸງອັນນ່າ ຄົວເພິ່ນນຳແດ່ ພີ່ນ້ອງເອີຍ. ມື້ນີ້ກະເພິ່ນກະຫາລົດພີ່ນ້ອງມາເນາະ. ກະພໍດີຊິໃສ່ນ້ຳມັນໃຫ້ເດີ. ໃສ່ລົດໄຖໃຫ້ເພິ່ນ. ຖ້າບໍ່ທັນມື້ນີ້ກະມື້ອື່ນເຮັດເດີ. ມື້ອື່ນ. ເອົາ ພີ່ນ້ອງເອີຍ ໄດ້ແລ້ວວ່າ 12 ແຜ່ນນີ້? ສາມ. ຫຶ? ສາມ. ສາມແຜ່ນ. ໂອ້ ເອົາ ພີ່ນ້ອງເອີຍເນາະ ເຮົາລະກໍໄດ້ນັດໝາຍເພິ່ນໄວ້ເນາະ ກໍເລີຍໃຫ້ເພິ່ນມາເອົາ ແລ້ວກໍຊິໄດ້ໄປຊື້ໂຊລາເຊວໃຫ້ເພິ່ນເນາະ. ຕະປູວ່າລະກໍສັ່ງໄວ້ແຫຼະ ພີ່ນ້ອງເອີຍ 2 ໂລເນາະ ໜ້າຈະພໍຢູ່ ພີ່ນ້ອງເອີຍ 2 ໂລ. ອັນນີ້ກໍປະມານ 5 ໂມງແລງ ພີ່ນ້ອງເອີຍ. ເອົາລະ ກໍພໍດີມາເອົາເງິນໃນຮ້ານນີ້ເລີຍເນາະ ພີ່ນ້ອງເນາະ. ເງິນທາງເອື້ອຍມັດທຸເນາະ ເພິ່ນກໍໄດ້ຝາກມາຈາກ USA ພີ່ນ້ອງເອີຍ. ນະ ຄືທາງເຈົ້າຂອງຮ້ານຄ້າເພິ່ນນີ້ ອັນນ່າ ເອົາອອກຈາກບັນຊີເພິ່ນ ພີ່ນ້ອງເອີຍເນາະ. ແລ້ວເວລາກໍຊິຈ່າຍ ຫັກຈ່າຍນະ ຄ່ານີ້ ແລ້ວກໍຊິໄດ້ໄປຈ່າຍຄ່າ ຊິໄປຊື້ເນາະ ໂຊລາເຊວເນາະ ສອງຊຸດເນາະ ຂອງອັນເອື້ອຍມັດທຸ ແລ້ວກະເປັນຂອງອັນເອື້ອຍ ອັນນ່າ ແມ່ຈຽບເນາະ ຫຼືວ່າທາງເອື້ອຍຈຽບເນາະ ທາງປະເທດໄທອີກຊຸດໜຶ່ງ ພີ່ນ້ອງເອີຍເນາະ. ນັບເດີ ໃຫ້ເຈົ້າຂອງຮ້ານມານັບນຳ. ມັນຄູ່ກັນເດ້ ຕົວນີ້ມັນ ເຫັນບໍ່ ມັນຫຼຸດກັນຫຼາຍ ເວລາຈະນັບ ພີ່ນ້ອງ ໃຫ້ເພິ່ນເອົາ 8 ຟຸດຕໍ່. ແມ່ນບໍ່? ແມ່ນ ມັນຄືສັ້ນແທ້ 8 ຟຸດບໍ່? ບໍ່ແມ່ນ 9 ຟຸດບໍ່ ສັງກະສີເຈົ້າຫະ? ຂ້ອຍວ່າໜ້າຈະເປັນ 9 ຟຸດ ເອົາ 9 ຟຸດເຜື່ອໄວ້ດີກວ່າ. ເອົາ 9 ມັນສັ້ນໂພດ 9 ຫຼື 10 ຫັ້ນແຫຼະ ເອົາ 10 ໄປ. ເອົາ 10 ຟຸດໂລດ ເຜື່ອໄວ້. ມັນສັ້ນເກີນນີ້ ມັນບໍ່ແມ່ນແລ້ວ ເພາະວ່າຊ່ວງຊານເພິ່ນ ພີ່ນ້ອງເອີຍເນາະ. ເອົາ 10 ຟຸດ ບອກລາວແດ່ວ່າ 10 ຟຸດຢູ່ໃສ? ເອີ ໜ້າຈະແມ່ນຕົວນີ້ແຫຼະເນາະ. ເອີ ຕົວນີ້ແຫຼະຖືກຕ້ອງ. ແນ່ນອນ. ຄົບແລ້ວພີ່ນ້ອງເອີຍ ບາດນີ້ເນາະ ຊິໃຫ້ເພິ່ນເອົາບິນມາບາດນີ້ເນາະ. ເປັນໃດ ຄົບບໍ່? ສັງກະສີໃໝ່ເລີຍບາດນີ້ເນາະ. ໂດຍ. ບໍ່ມີຮົ່ວແລ້ວບາດນີ້ເນາະ. ບໍ່ມີຮົ່ວ. ດີໃຈບໍ່? ດີໃຈນະ. ອັນນີ້ກໍຄືຂອງທາງຜູ້ໃຫຍ່ທີ່ວ່າຫຼ້າໄດ້ແຈ້ງໄປມື້ວານນີ້ເດີ. ໂດຍ. ມື້ເຊົ້ານີ້ແໝ ລືມເດີ. ໂດຍ. ເອົາ ພີ່ນ້ອງເອີຍ ພຸ້ນ ຕາເວັນກໍຊິຕົກດິນແລ້ວ ບ່າວຫຼ້າກໍຊິໄດ້ໄປສົ່ງເພິ່ນເນາະ ໄປຕິດຕາມເບິ່ງຕອນຄ່ຳໆເນາະ ພີ່ນ້ອງເອີຍ. ເອົາ ແລ້ວກໍຊິໄດ້ໄປແວ່ເອົາອັນນັ້ນເນາະ ໂຊລາເຊວເນາະ ໄປຕິດຕັ້ງເລີຍພີ່ນ້ອງເອີຍ ມັນຊິຄ່ຳແລ້ວ. ພີ່ນ້ອງເອີຍ ຖ້າຈ່າຍເງິນກ່ອນພີ່ນ້ອງ. ພີ່ນ້ອງເອີຍ ຝາແຖບເລະເທະເບິດເລີຍ ບໍ່ງາມເນາະ. ພໍໄດ້ຢູ່ບໍ່ແຫຼະ ສອງແຜ່ນ. ເອົ້າ ບໍ່ມີເລີຍພີ່ນ້ອງເອີຍ ບາດນີ້ຊິເຮັດຈັ່ງໃດເນາະ? ຮະ ກະວ່າຊິເອົາໄດ້ບໍ່ສ່ຳນະ? ລອງເປີດປະຕູອອກໄປເບິ່ງດູແຫຼະ. ເປີດບໍ່ໄດ້ເນາະ. ພີ່ນ້ອງເອີຍເນາະ ຄືວ່າຝາແຖບພີ່ນ້ອງເອີຍ ອັນນ່າ ມັນກະມີເຫຼືອຢູ່ສອງແຜ່ນ ແຜ່ນກະບໍ່ຄ່ອຍງາມປານໃດພີ່ນ້ອງເອີຍ ແຕ່ກະມັນຈຳເປັນພີ່ນ້ອງ ຈຳເປັນຕ້ອງໃຊ້ ແລ້ວກະ ບ່າວຫຼ້າກະຈະເອົາໃຫ້ເພິ່ນເນາະ. ປົກກະຕິກະຝາແຖບນີ້ ຕົວເກົ່າກະຍັງເຫຼືອ ຍັງໃຊ້ໄດ້ຢູ່ບໍ່? ກະວ່າເຮົາເອົາເພີ່ມສອງແຜ່ນເນາະ ເພາະມັນເຫຼືອແຄ່ນັ້ນເນາະ. ເນາະ ເຮົາກະເອົາສອງແຜ່ນໄປເນາະ. ໂອເຄ ບ່າວຫຼ້າໃຫ້ເພິ່ນຂຽນບິນເຂົ້າໄປແຫຼະ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ 1,340,000 ພີ່ນ້ອງເອີຍເນາະ. ນີ້ ແມ່ນບໍ່? ແມ່ນ. 1,340,000 ເນາະ. ພີ່ນ້ອງເອີຍ ພໍດີເງິນ ເຊັດຂີ້ມູກ ນີ້ພີ່ນ້ອງເອີຍ ເງິນຂອງເອື້ອຍເພິ່ນເນາະ ກະມາຮັບອັນໃນຮ້ານນີ້ແຫຼະພີ່ນ້ອງ. ນີ້ ທັງເບິດກະມັນຊິຖືກຢູ່ 6 ລ້ານເນາະ 6,500,000 ເນາະພີ່ນ້ອງເນາະ ແລ້ວກະໃຫ້ຄ່າບັນຊີນຳແດ່ເນາະ. ບ່າວຫຼ້າກະຊິໃຫ້ເພິ່ນ 1,300,000 ເນາະ ທີ່ເຫຼືອບ່າວຫຼ້າກະຊິໄດ້ໄປສອບຖາມຜູ້ໃຫຍ່ເພິ່ນອີກລອບໜຶ່ງເນາະ ເລື່ອງເງິນເນາະ ພີ່ນ້ອງເອີຍ. 1,300,000 ເນາະ. ນາງ ໄປເອົາລົດດີຖົງໃຫຍ່ນັ້ນກັບແປ້ງນົວ ລົດດີ. ພີ່ນ້ອງເອີຍ 1,300,000 ເທົ່າໃດນະ? 340,000 40 ເອົາ 40 ຕັດແລ້ວບໍ່? ຖາມເພິ່ນເດີ ຖາມເພິ່ນກ່ອນ. ຕັດແລ້ວຄ່ະໂອນ ຕັດແລ້ວຄ່ະໂອນ ຕັດແລ້ວ ຕັດແລ້ວ ຕັດແລ້ວ. 300,000 ເນາະ. ແມ່ນ. ໂອເຄ ບ່າວຫຼ້າກະຊິໄປຊື້ໂຊລາເຊວຕໍ່ພີ່ນ້ອງເອີຍເນາະ. ອັນນີ້ເປັນຄ່າສັງກະສີກັບຝາແຖບ ຝາແຖບນີ້ໄດ້ສອງແຜ່ນເນາະ. ແມ່ນໆ. ໂອເຄພີ່ນ້ອງ ເພາະວ່າມັນເຫຼືອແຄ່ສອງແຜ່ນພີ່ນ້ອງເອີຍ. ປົກກະຕິແຜ່ນ 90 ເນາະ ແຕ່ວ່າມັນບໍ່ຄ່ອຍງາມປານໃດພີ່ນ້ອງເອີຍ ມັນກະເທີນແລ້ວ ບ່າວຫຼ້າກະເລີຍເອົາໄປໃຫ້ເພິ່ນເລີຍ ເພິ່ນບໍ່ມີໃຊ້ເນາະ. ເອົາ ໂອເຄພີ່ນ້ອງ ບ່າວຫຼ້າກະຊິໄດ້ອອກໄປຊື້ໂຊລາເຊວໃຫ້ເພິ່ນກ່ອນພີ່ນ້ອງເອີຍ ບາດນີ້ ພີ່ນ້ອງເອີຍເນາະ. ບ່າວຫຼ້າກະຊິໄດ້ຊື້ໂຊລາເຊວຕາມຈຸດປະສົງຂອງທາງອັນເອື້ອຍເພິ່ນເນາະ. ແຕ່ວ່າຝາແຖບນີ້ ກະວ່າໂອເຄຢູ່ບໍ່? ເພາະວ່າມັນເບິດແຫຼະເນາະ ຍັງເຫຼືອສອງແຜ່ນສຸດທ້າຍເນາະ. ແຕ່ວ່າແຜ່ນກະບໍ່ຢາກຄ່ອຍງາມແດ່ ແຕ່ເພິ່ນກະຂາຍໃຫ້ໃນລາຄາຖືກໆເນາະ ແຜ່ນລະ 50 ເນາະ. ປົກກະຕິຖ້າແຜ່ນດີໆ ເພິ່ນກະຊິຂາຍຢູ່ປະມານ 95 ເນາະ. 95 ແຕ່ໂຕນີ້ກະໃຊ້ໄດ້ຢູ່ເນາະ. ທັງເບິດກະ 1,300,000 ເນາະ 40,000 ພີ່ນ້ອງເອີຍ. ແລ້ວກະຊິໄດ້ຊື້ໂຊລາເຊວອີກ ອັນນ່າ ສອງອັນເດີ. ມັນກະຊິຖືກຢູ່ 1,400,000 ໂຕນີ້ເນາະ. ດຽວມັນເຫຼືອເນາະ ບ່າວຫຼ້າກະຊິໄດ້ພູດຄຸຍກັບເພິ່ນໃໝ່ອີກທີໜຶ່ງເດີ. ເພາະວ່າຈຳນວນເງິນ ເຮົາກະຊິເຮັດຕາມຈຸດປະສົງຂອງເພິ່ນເນາະ. ພີ່ນ້ອງເອີຍ ໃຫ້ທາງນີ້ ບ່າວຫຼ້າກະຊິໃຫ້ເພິ່ນໄປເອົາມາລອງ ແລ້ວກະເອົາມາໃຫ້ເພິ່ນລອງໃຫ້ລຽບຮ້ອຍກ່ອນ ຈັ່ງເອົາເມືອເນາະ. ໂອເຄ ບາດນີ້ພີ່ນ້ອງເອີຍ ຕັດພາບມາຢູ່ທາງແຜ່ນໂຊລາເຊວ. ທົດລອງໃຫ້ເບິ່ງກ່ອນແດ່ເດີ. ເພາະວ່າເຮົາເອົາເມືອແຫຼະ ບາງເທື່ອເຈົ້າຊິບໍ່ແນ່ໃຈວ່າມັນຂາດ ວ່າຊຸມເຮົາເຮັດເນາະ. ດຽວມາປ່ຽນບໍ່ໄດ້ອີກ. ທົດລອງເບິ່ງກ່ອນເນາະ. ລອງຂອງອັນເລີຍ. ອັນໜຶ່ງກໍຈະເປັນຂອງທາງອັນ ພີ່ນ້ອງເອີຍ ໃຫ້ເພິ່ນລອງເບິ່ງກ່ອນເນາະ. ທີແລກສັ່ງສາມອັນ ແຕ່ວ່າເວລາຊິຊື້ໄປຕ່າງຫາກເນາະ ມັນອັນນ່າ ຂອງຜູ້ໃຫຍ່ຄົນລະຄົນກັນພີ່ນ້ອງເອີຍ. ຂອງພີ່ຈຽບຕ່າງຫາກເນາະພີ່ນ້ອງ. ເພິ່ນກໍຝາກມາຢູ່ 1,000 ບາດເນາະ ແຕ່ວ່າ 1,000 ມັນຖືກຢູ່ 670,000 ເນາະ ປະມານອີກ 30,000 ພີ່ນ້ອງ ເວລາຊິເພີ່ມໃສ່ເນາະ. ຊິໃຫ້ເພິ່ນລອງ ລອງອັນນ່າໂຊລາເຊວກ່ອນ. ໂຕນີ້ແພງເນາະ ອັນໃຫຍ່ ອັນນ່າ ມັນຖືກຢູ່ 700,000 ເນາະ. ພີ່ນ້ອງເອີຍ 700,000 ເພິ່ນວ່າ. ໄດ້ ເພິ່ນລອງເອົາກ່ອນ. ເອົາ ໂຕໃຫຍ່ສຸດແລ້ວເດ້ນີ້ ເອົາມາໃຫ້ເພິ່ນລອງເອົາ. ນະ ໃສ່ຣີໂມດກ່ອນບໍ່? ໃສ່ຣີໂມດກ່ອນເນາະ. ໂອເຄ ໄດ້ເລື່ອງ. ໂອເຄ ເຂົ້າແລ້ວ ສາກເຂົ້າແລ້ວເດ້ ສາກເຂົ້າແລ້ວເນາະ. ມັນມີໄຟແມບໆນີ້ ຄືວ່າສາກເຂົ້າ. ແມ່ນ ໂອເຄ ເອົາເຂົ້າກ່ອງໄວ້ບັດນີ້. ໄດ້ເລື່ອງ. ມັນ ຕອນຄ່ຳມັນເປີດເອງມັນ. ເປີດເອງ ເປີດເອງເນາະ. ເອົາມາລອງນີ້ເທົ່ານັ້ນ. ສາກໂທລະສັບ ສາກໂທລະສັບກໍໄດ້ບໍ່? ໄດ້ ໄດ້. ອໍ ໂອ້ ເຂົ້າທ່າເລີຍເນາະ. ສາກໂທລະສັບກໍໄດ້ ໂຕນີ້ USB. ມີຫຼາຍແລ້ວເດີ. ນີ້ພີ່ນ້ອງເອີຍ ມື້ອື່ນຈະຊິມາເອົາໃໝ່ອີກອັນໜຶ່ງເດີ. ລອງເບິ່ງບັດນີ້ ອັນນີ້. ດຽວວ່າຫຼ້າຊິຕາມໄປຕິດຕັ້ງໃຫ້ເພິ່ນຈັກໜ່ອຍພີ່ນ້ອງເອີຍ. ໄປຕິດຕັ້ງຊ່ອຍເພິ່ນເນາະ. ໂອ້ ໄດ້ແລ້ວ ໂອເຄ ເອົາ ຈັດການເລີຍບັດນີ້ ເອົາເກັບໄວ້. ຫຼ້າຊິຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເອີຍ ອັນລະ 700,000 ເນາະ ສອງເຈັດ 14 ເນາະ 1,400,000 ເນາະພີ່ນ້ອງເອີຍ. ເພິ່ນເກັບໃຫ້ກ່ອນພີ່ນ້ອງເອີຍ. ມີສາຍຍາວບໍ່? ສາຍຍາວມີບໍ່? ບໍ່ໄດ້ແຖມບໍ່ສາຍຍາວນີ້? ສາຍມີແຕ່ໂຕສີຂາວນັ້ນເນາະ. ສາຍຈັກແມັດສາຍ? ສາຍຫົວຈານເດ້ ບໍ່ຮູ້. ບໍ່ມີແຖມບໍ່? ບໍ່ມີແຖມເນາະ. ມີແຕ່ແຜ່ນສາກເດ້ ກັບແຜ່ນສາກເດ້. ມັນສາຍສັກແຜ່ນສາກນະ. ເອົາ ພີ່ນ້ອງເອີຍ ອັນນີ້ 400,000 ອັນນີ້ 1,000,000 ພີ່ນ້ອງເອີຍ 1,400,000 ເນາະ. ເຈົ້າຖືເອົາເດີ ມັນຊິກະແທກ ດຽວມັນຊິແຕກ. ເອົາຂຶ້ນລົດ. ບໍ່ລົດແນ່ນະ. ຕອນໃຫຍ່ກໍ ເອົາ ໂອເຄພີ່ນ້ອງເອີຍ ໝໍຫຼ້າກະຊິໄດ້ໃຫ້ຊຸມເຈົ້າອອກເດີນທາງກ່ອນເດີ ໝໍຫຼ້າຊິຕາມເຂົ້າໄປເດີ ເພາະວ່າຕອນນີ້ມັນກະ 5 ໂມງ ຊິເຂົ້າ 6 ໂມງແລ້ວພີ່ນ້ອງ. ພໍດີໄປຕິດຕັ້ງຢູ່ບ້ານເຈົ້າເລີຍເນາະ. ໂອເຄໄປ ເອົາ ໂຊເຟີອອກເດີນທາງ ໄປພົບພໍ້ກັນຢູ່ບ້ານເຈົ້າພຸ້ນແຫຼະ. ເອົາ ພີ່ນ້ອງເອີຍ ໝໍຫຼ້າຊິເຂົ້າໄປນຳຫຼັງພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເອີຍເນາະ ກໍພໍດີໝໍຫຼ້າຂີ່ລົດຈັກມຸ່ງໜ້າມາກ່ອນເນາະ ມັນກະຊິຄ່ຳມືດລະພີ່ນ້ອງເນາະ. ມຸ່ງໜ້າມາທາງຄອບຄົວຊຸມເພິ່ນກ່ອນເນາະ. ຕອນນີ້ກະປະມານຢູ່ 6 ໂມງລະພີ່ນ້ອງເອີຍ ກຳລັງຕາເວັນຕົກດິນເນາະ. ໝໍຫຼ້າກະຊິໄດ້ມາມອບເນາະ ເຂົ້າຂອງເນາະ ຫຼັງຈາກອັນ ໃຫ້ທາງອັນພໍ່ນ້ອງອອກໄປເອົາເຂົ້າຂອງພີ່ນ້ອງເອີຍເນາະ ກໍເລີຍມຸ່ງໜ້າມາກ່ອນເນາະພີ່ນ້ອງ. ຊຸມເພິ່ນກໍອັນນ່າ ເຜ ພື່ອຊິມາຮອດກໍຍັງອີກດົນເຕີບເນາະພີ່ນ້ອງ. ເວລາກໍຊິມາເບິ່ງຊຸມເພິ່ນຕິດຕັ້ງໂຊລາເຊວເນາະ. ຄລິບນີ້ກໍຊິໄດ້ເອົາລົງມື້ອື່ນພຸ້ນແຫຼະພີ່ນ້ອງເອີຍ. ເອົາ ສະບາຍດີເດີ ແມ່ນ້ອງ ແມ່ນ້ອງສີພະຈັນເນາະ. ໂດຍ. ພາກັນອັນນັ້ນ ເລີກວຽກແລ້ວບໍ່? ພາກັນ ໂດຍ. ນ້ອງ ນ້ອງລຸຍ ນ້ອງລຸຍ ນ້ອງລຸຍຕັກນ້ຳ. ໂດຍ. ສະບາຍດີນ້ອງລຸຍ. ສະບາຍດີ. ໂອ້ ມື້ນີ້ເພິ່ນຕຽມເສົາໄວ້ແລ້ວບໍ່ນີ້ຮະ? ໂດຍ. ໂອ້ ຊິເກາະມາຕົວນີ້ຂ້າງໜຶ່ງຫັ້ນໄດ໋ເນາະ. ໂດຍ. ກໍພໍດີ ທາງວາລາຊື້ສັງກະສອກສັງກະສີມາແລ້ວລະພີ່ນ້ອງເອີຍນີ້. ເພິ່ນກໍຕຽມເສົາໄວ້ຖ້າແລ້ວເນາະ. ໂອ້ ດີເລີຍເນາະ ເສົາໄມ້ແດງເນາະ. ໂດຍ. ຮູ້ຈັກພີ່ນ້ອງເອີຍ ແບບຊີ້ກໍໂອເຄ ເພິ່ນຮູ້ຈັກວິທີເຮັດເນາະ ໂດຍທີ່ວາລາບໍ່ຕ້ອງແນະນຳ ໂດຍທີ່ບໍ່ຕ້ອງບອກເນາະ. ກໍຖືວ່າເພິ່ນກໍມີຄວາມສະຫຼາດໃນໂຕເນາະພີ່ນ້ອງເນາະ. ນີ້ທາງນ້ອງກໍຂະຫຍັນອີ່ຫຼີເນາະ. ຂ້າງນັ້ນກໍ 10 ແຜ່ນ ຂ້າງນີ້ 12 ແຜ່ນ ວາລາຊື້ມາໃຫ້ເພິ່ນເນາະ. ຫຼືວ່າມັນບໍ່ພໍຈັ່ງໃດກໍຈັ່ງວ່າກັນໃໝ່ອີກທີໜຶ່ງເນາະ. ແຕ່ວ່າຝາແຖບນີ້ໂອເຄຢູ່ເນາະ ເຮົາໃສ່ແຄ່ຂ້າງດຽວຕົວນີ້ກໍໄດ້ເນາະ ໃສ່ກັບອັນນີ້ເນາະ ໂອເຄຢູ່ພີ່ນ້ອງເອີຍ. ປົກກະຕິເຮົາ ລາວຊິຊື້ສາມສີ່ແຜ່ນນີ້ແຫຼະ ກໍໄດ້ແຄ່ສອງກໍໂອເຄເນາະ. ຄືວ່າມື້ນີ້ຫາໄດ້ໂຊລາເຊວມາພ້ອມເດີ ຊິໄດ້ເຫັນຮຸ່ງແລ້ວເນາະ. ໂດຍ ໂດຍ. ມືດແລ້ວບັດນີ້ເນາະ ຊິໄດ້ເຫັນຮຸ່ງແລ້ວບັດນີ້ເນາະ. ດີໃຈແລ້ວ. ເອົາໄຟຟ້າມາໃຫ້ແລ້ວບັດນີ້ ແສງສະຫວ່າງເດີ. ເລີຍ ໄຟຟ້າມາແລ້ວລູກ. ມາແລ້ວບໍ່? ດີໃຈເລີຍຫວາ? ດີໃຈບໍ່? ດີໃຈບໍ່ເລີຍບາດນີ້? ສຽບໂທລະສັບໃສ່ໄດ້ເລີຍນະ ສຽບຫົວຂອງຫົວໂຄມໄດ້ເລີຍຢູ່ຫັ້ນຮະ. ຂອບໃຈຫຼາຍໆເດີ. ມື້ອື່ນຊິເອົາມາໃຫ້ອີກໜ່ວຍໜຶ່ງເດີ ເອົາໄປຕິດຕັ້ງຢູ່ເຕົາເດີ. ໂດຍ ໂດຍ. ຕິດຕັ້ງຢູ່ເຕົາອັນໜຶ່ງ ອັນນີ້ຕິດຕັ້ງຢູ່ໃນເຮືອນນີ້ສອງອັນເດີ. ໂດຍ ໂດຍ. ໂອ້ຍ ອັນນີ້ກໍເປັນຂອງທາງເອື້ອຍ ຂອບໃຈຫຼາຍໆ ມັດເດີ ມັດທຸເດີ. ໂດຍ. ເອື້ອຍມັດທຸ ຂອບໃຈຫຼາຍໆ. ຢູ່ທາງອັນອາເມລິກາພີ່ນ້ອງເອີຍ ດີໃຈເນາະ ດີໃຈຫຼາຍໆ ເພິ່ນວ່າ ໂອ້. ຢາກເຫັນ ບໍ່ເຄີຍມີຮຸ່ງເຮືອງນະ ບໍ່ເຄີຍເຫັນ ບໍ່ເຄີຍເຫັນ. ເບິ່ງມາກໍ ຂ້ອຍກໍດີໃຈຫຼາຍໆແຫຼະ. ໂດຍ. ມື້ນີ້ສະໄດແບບ ຈະມີກຳລັງໃຈຫຼາຍໆແລ້ວຂ້ອຍ. ສູ້ຕໍ່ໄປ. ໂດຍ. ສູ້ຕໍ່ໄປ. ໂດຍ ໂດຍ ມີກຳລັງໃຈເນາະ. ໂດຍ ອ້າຍ ໂດຍ. ພຸ້ນ ເພາະວ່າ ນ້ອງລຸຍຊິໄປຕັກນ້ຳໝ່ອງເກົ່າພຸ້ນເນາະ. ໂດຍ. ພຸ້ນພີ່ນ້ອງເອີຍ ພຸ້ນຫຼັງຄາເຮືອນຢູ່ພຸ້ນ ປະມານ ອັນນ່າ 500-600 ແມັດເນາະ. ໂດຍ. 500-600 ແມັດ. ໂອ້ ພໍດີມາພໍດີເລີຍລະພຸ້ນພີ່ນ້ອງເອີຍ ລົດໄຖທີ່ເພິ່ນມາແລ້ວ. ໄປຮັບເອົາເຄື່ອງຂອງມາແລ້ວບາດນີ້. ອໍ ກໍຊິໃຫ້ເພິ່ນຕິດຕັ້ງເລີຍ ໂຊລາເຊວຕິດອັນໜຶ່ງຢູ່ນີ້ເດີ ອັນໜຶ່ງຢູ່ໃນເຮືອນພຸ້ນ ອັນນີ້ກໍຕິດໜ້າບ້ານເຈົ້າອັນໜຶ່ງ ໃຫ້ມັນຮຸ່ງໝົດເລີຍ. ໂຊລາເຊວຄືໄຟຟຣີ ຕາກແດດໄວ້ ຕອນແລງມາມັນໄຕ້ເອງ ມັນອັດຕະໂນມັດ ຊິໄດ້ເຫັນຮຸ່ງລະບາດນີ້. ອໍ ກໍດີໃຈຫຼາຍໆ ແຕ່ນັ້ນກໍບໍ່ເຄີຍມີ. ອັນລະ 700,000 ພຸ້ນໃດ ໂຊລາເຊວຫະ. ທັງເບິດນີ້ ເບິດໃນນີ້ກໍມັນຊິຖືກຢູ່ ອັນນ່າ ເບິ່ງ 2 ລ້ານ 2 ລ້ານກັບ ໄອ້ 2 ລ້ານ ເບິ່ງ 2 ລ້ານກວ່າໆເນາະ ເບິ່ງ ອີກສີ່ລະຫ້າ ຫົກ ເຈັດ 2,700,000 ເນາະ. ອັນນີ້ກໍລ້ານກວ່າ 2,740,000 ພີ່ນ້ອງເອີຍ. ເຂົ້າຂອງໝົດນີ້ພຸ້ນເດ້ ເອົາລົງມາຕິດຕັ້ງເລີຍພໍ່ນ້ອງ. ພຸ້ນ ນ້ອງສີປະຈັນກະ ໂອ້ ປຽກເປື້ອ ມາແຕ່ໃສນະ ນ້ອງສີປະຈັນ? ອໍ ມາແຕ່ເອົາຫົວໂຄມນີ້ບໍ່? ຫາກໍເລີກງານບໍ່? ຫາກໍເລີກອັນນັ້ນ ປະເຕົາເນາະ. ໂອ້ ເຮັດຈົນຄ່ຳອີ່ຫຼີ. ແລ້ວກໍໄປເອົາຫົວໂຄມມານີ້ເນາະ. ໄປສ້າງເຮືອນໃຜນີ້ຫະ? ເຮືອນນາວາ ບ່ອນທີ່ເຂົາມີໄຟຟ້າພຸ້ນເນາະ. ແຕ່ລະຄືນຕ້ອງໄປເອົາຕົວນີ້ເນາະ ເອົາມາໃຊ້. ໂອ້ ເອົາມາແກະນີ້ ເຮັດຢູ່ພີ້ເລີຍອ້າຍ. ມາເລີຍ ມາເລີຍ. ຕິດຕັ້ງເລີຍ ມັນຊິຄ່ຳແລ້ວ. ຊິໃຫ້ເພິ່ນຕິດຕັ້ງ ຕິດຕັ້ງໄດ້ເນາະ ກິນນີ້ເນາະ. ໂອ້ ເອົາອອກມາ ນີ້ພີ່ນ້ອງເອີຍ. ແກະ ນ້ອງສີປະຈັນ ອັນລະ 700,000 ເທົ່ານັ້ນຫະ. ຍິ້ມເບີເດີເນາະ. ດີໃຈແລ້ວ. ໂອ້ໂທ້ ດີໃຈຫຼາຍບໍ່ ໄດ້ຮຸ່ງເຮືອງແລ້ວເຮືອນເຮົາ. ຄືນນີ້ ຄືນນີ້ໄດ້ຮຸ່ງເຮືອງແລ້ວເນາະ. ໄດ້ຮຸ່ງເຮືອງແລ້ວ. ຫັ້ນເດ ອັນບັກໃຫຍ່ເລີຍເດ້ນີ້ຫະ. ສາກແບັດໂທລະສັບ. ຫັ້ນເດ. ເອົາມາຕິດຕັ້ງທີລະອັນກ່ອນ. ພຸ້ນພີ່ນ້ອງ ສັງກະສີ. ພີ່ນ້ອງເອີຍ ທາງລົດໄຖກະນັ້ນແຫຼະພີ່ນ້ອງເອີຍ. ສັງກະສີອີ່ຫຍັງກໍມາສົ່ງເປັນທີ່ຮຽບຮ້ອຍເລີຍ. ຂອບໃຈຫຼາຍໆເດີ. ຈະໄດ້ແບບເຮືອນໃໝ່ ເຮືອນດີງາມໆ ເຮືອນໝູ່ແລ້ວ. ດີໃຈເລີຍ ສາທຸ ດີໃຈຫຼາຍໆ ດີໃຈຂະໜາດເນາະ. ແມ່ນ ເພາະວ່າມັນມີແຕ່ສອງແຜ່ນເດີ. ໂດຍ ອ້າຍ ໂດຍ. ອົດເອົາກ່ອນ ເພາະວ່າເພິ່ນວ່າມັນເຂົ້າໜ້າຝົນແລ້ວມັນສັ່ງຍາກໂຕນີ້ນີ້. ໂດຍ. ເນາະ ພຸ້ນ ເພິ່ນດີໃຈໃຫຍ່ເລີຍ ແມ່ນ້ອງສີພະຈັນ ພີ່ນ້ອງເອີຍເນາະ. ອັນດັບແລກກໍຊິໃຫ້ເພິ່ນຕິດຕັ້ງໂຊລາເຊວກ່ອນເນາະ. ຊິໄດ້ໃຫ້ຄ່າລົດເພິ່ນອີກໄດ໋ນີ້ ພີ່ນ້ອງເອີຍ. ເວລາຊິໃຫ້ຄ່າລົດນຳເດີ 100,000 ເດີ. ພີ່ນ້ອງເອີຍ ຕ່າງຈ້າງຕ່າງວານເພິ່ນເນາະ ພີ່ນ້ອງ. ລົງຫັ້ນລະກໍໄດ້ ເອົາລົງໄວ້ ແລ້ວໃຫ້ພໍ່ນ້ອງສີພະຈັນມາຕິດຕັ້ງນີ້ເລີຍ ໂຊລາເຊວນີ້ເລີຍ. ມາເຮັດເລີຍ ອອກມາທີລະອັນ. ເອົາໄວ້ຫັ້ນແຫຼະ. ນີ້ຕິດອັນໜຶ່ງຢູ່ນີ້ກໍໄດ້ ອັນໜຶ່ງຢູ່ຫັ້ນ ຢູ່ເຮືອນຫັ້ນກໍໄດ້. ແລ້ວມື້ອື່ນຊິໃຫ້ໄປຕິດອັນບ່ອນເຕົາອັນໜຶ່ງ. ອັນນີ້ຕິດຢູ່ນອກພີ້ອັນໜຶ່ງ ມັນຮຸ່ງແຮງໄດ໋ຍາມຄືນນີ້. ເຈົ້າຄິດວ່າຊິຕິດໄປໃສກໍຕິດໂລດເອົາ. ຕອກຕະປູເອົາກໍແລ້ວແຕ່. ພຸ້ນ ທາງນັ້ນກໍໄດ້ ດີໃຈພີ່ນ້ອງເອີຍ. ດີໃຈຫຼາຍໆ ອຸ້ມລູກອຸ້ມເຕົ້າເອົາລົງລະພຸ້ນ. ສັງກະສີ ເອົາ ຈັບຊ່ອຍເອົາ. ໂອ້ ເອົາ ນີ້ ເບິ່ງນີ້ ສັງກະສີ ສັງກະສີໃໝ່ເລີຍ ອຽມໆເລີຍ ບໍ່ຮົ່ວແລ້ວບັດນີ້. ດີໃຈເລີຍເນາະ. ໂດຍ ໂດຍ. ອໍ ຈົນຕື່ນເຕັ້ນເນາະ. ບໍ່ເຄີຍໄດ້ຂອງໃໝ່ວ່າຊັ້ນຊະ. ບໍ່ເຄີຍໄດ້ເຄື່ອງໃໝ່ ຕັ້ງແຕ່ເກີດມາເນາະ. ໂດຍ. ຕັ້ງແຕ່ສ້າງຄອບຄົວມາກະເນາະ. ໂດຍ. ໂດຍພື້ນຖານນີ້ ທາງຄອບຄົວຜົວເຈົ້ານີ້ກໍລຳບາກບໍ່? ລຳບາກ. ທຸກຍາກຄືກັນເນາະ. ທຸກຍາກ. ແຕ່ພໍ່ແຕ່ແມ່ເນາະ. ໂດຍ. ຕົວເຈົ້າເອງນີ້ຄືກັນບໍ່? ໂດຍ. ລຳບາກເໝືອນກັນ ເນາະ ແລ້ວກໍເລີຍ ພີ່ນ້ອງເອີຍ ຕັ້ງການຕັ້ງສູ້ກັນ. ໂດຍ. ເມຍແລະລູກ. ສູ້ໆເດີ. ໂດຍ. ໃນເມື່ອອັນນ່າ ມີລູກມີເຕົ້າແລ້ວກໍຈັກຊິເຮັດຈັ່ງໃດເນາະ. ໂດຍ. ເອົາລົງໄປໄວ້ຢູ່ລ່າງພຸ້ນກໍໄດ້. ອຸ້ຍ ນ້ອງສີປະຈັນກັບພີ່ນ້ອງເອີຍ ເອົາ ຍໍໄດ້ບໍ່ລະສອງຄົນ? ຖ້າວ່າຍໍບໍ່ໄດ້ກໍຊິຊ່ອຍ. ໂອ້ ພີ່ນ້ອງພຸ້ນ ໜັກຢູ່ບໍ່ແຫຼະ? ລົງໄວ້ຫັ້ນ ພື້ນຫັ້ນກໍໄດ້. ເອົາ ແຕ່ຂໍຢາກ ມື້ອື່ນເວລາຊິເຂົ້າມາຕິດຕາມເບິ່ງ ຊຸເພິ່ນເຮັດແຕ່ເຊົ້າເນາະ. ພຸ້ນທາງນັ້ນກໍຕິດຕັ້ງໂຊລາເຊວແຫຼະເນາະ. ມັນມືດແລ້ວບັດນີ້ພີ່ນ້ອງເອີຍ. ດີໃຈຫຼາຍໆ ດີໃຈຫຼາຍໆບາດນີ້ເນາະ. ນີ້ພີ່ນ້ອງເອີຍ. ອັນນີ້ 12 ຟຸດເດີ. ໂດຍ. ໃສ່ດ້ານຫຼັງ ດ້ານຫຼັງຂອງເຈົ້ານີ້. ບໍ່ເປັນຫຍັງ ລົດກໍໄຫຼ. ເອົາ ນ້ອງລຸ້ຍກໍໄປຫາບນ້ຳເນາະ. ໂດຍ. ໂອ້ ນ້ອງຊຸຍນະໄປອາບນ້ຳເນາະ. ໂດຍ. ໄປອາບນ້ຳອັນນັ້ນ ບາດານເຂົາພຸ້ນ. ໂດຍ. ໂອ້ ຄ່ຳມາຈັ່ງໄດ້ອາບນ້ຳພັກຜ່ອນເນາະ. ຄືວ່າເຕົາມື້ນີ້ງຽບສະຫງົບເນາະ. ໂດຍ. ຍັງມີຄວັນໄຟຢູ່ເດ້ ໂຜຂຶ້ນມາຢູ່ເນາະ. ສົງໄສຕ້ອງໄປປິດເດ້ເນາະ. ໂດຍ. ພີ່ນ້ອງເອີຍ ພຸ້ນ ນ້ອງລຸ້ຍກໍຫາບນ້ຳມາຢູ່ພຸ້ນ ພີ່ນ້ອງ. ໂອ້ ຂະຫຍັນອີ່ຫຼີ ແບ່ງວຽກກັນໄດ້ດີອີ່ຫຼີ ພີ່ນ້ອງເອີຍນີ້. ແມ່ເພິ່ນນີ້ບໍ່ໄດ້ເອົາແຕ່ລູກເນາະ ອຸ້ມພ້ອມ ລຳບາກກໍຈຳເປັນຕ້ອງເຮັດ ພີ່ນ້ອງເອີຍເນາະ. ໂອ້ເດ້ ຮຸ່ງແຫຼະ ປາດໂທ້ ຮຸ່ງແຫຼະເນາະ. ຄັ້ງແລກທີ່ໄດ້ໄຟບາດນີ້ ເອົ້າ ບາດນີ້ ໂອ້ ພໍ ເອົາມາຕອກນອກອັນໜຶ່ງເດີ. ນີ້ ປາ ສູ້ໆ ນ້ອງລຸ້ຍ. ປາດໂທ້ ຫາບຂຶ້ນເຮືອນໄດ້ບໍ່ຫະ? ອໍ ພີ່ນ້ອງເອີຍ ສຸດຍອດ. ຊິເຮັດໄດ້ຕໍ່ບາດນີ້ ເອົາ ເປັນຕາຢ້ານແທ້ ຊິໄດ້ ໂອ້ ໂອ້ຍ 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 ໂອ້ ສຽວນຳພີ່ນ້ອງເອີຍ. ອ່ະ ຊິຂຶ້ນໄປເບິ່ງໂຄມກ່ອນເດີ ອັນນ່າ ໂຊລາເຊວພີ່ນ້ອງເອີຍ. ໂອ້ ຕິດຕັ້ງແລ້ວເນາະ ຮຸ່ງມາບເລີຍບາດນີ້. ເດ້ ແລະອັນນັ້ນເດີ ອັນຕໍ່ໃສ່ກັບແຜ່ນໂຊລາເຊວແມ່ ໄປຕໍ່ໄໝ? ແຜ່ນສາກ ມື້ອື່ນກໍໄດ້ ມື້ອື່ນເນາະ. ອ່ະ ໄປຕິດຕັ້ງຊະ ມື້ອື່ນຕິດຕັ້ງອັນນັ້ນ ແລ້ວກະຄືວ່າຊີ້ເດີ ມື້ອື່ນນີ້ເຈົ້າຮື້ສັງກະສີເດີ ໂດຍ ເນາະ. ປະມານຕອນເຊົ້າ ໂດຍ ຫຼືວ່າຂ້ອຍມາກໍຈັ່ງຮື້ກໍໄດ້ ຫຼືວ່າເຈົ້າຮື້ກ່ອນກໍໄດ້ເດີ. ໂດຍ ຫຼືວ່າມາ ອັນ ຊິມາເບິ່ງນຳເດີ. ໂດຍ ຫຼືວ່າຮື້ອອກກ່ອນກໍໄດ້ເດີ. ໂດຍ ພີ່ນ້ອງເອີຍ ບາງເທື່ອບໍ່ຫຼ້າກໍຄາວຽກ ຊິພາທາງອັນອ້າຍໝື່ນໄປເບິ່ງລົດໄຖແດ່ພີ່ນ້ອງເອີຍເນາະ. ເອົາ ນີ້ພີ່ນ້ອງເອີຍ ໂອ້ ຄັກແລ້ວບາດນີ້ເນາະ. ອໍ ໂທ້ ຈາກບໍ່ເຄີຍມີໄຟພີ່ນ້ອງເອີຍ ໄດ້ແສງສະຫວ່າງ ນີ້ ໄດ້ແສງສະຫວ່າງແລ້ວບາດນີ້ເນາະ. ອ້າວ ພີ່ນ້ອງເອີຍ ບາດນີ້ມີແສງສະຫວ່າງຂຶ້ນມາເລີຍບາດນີ້ເນາະ. ເຫັນບໍ່? ເປັນໃດສີພະຈັນ ເຫັນແສງສະຫວ່າງເລີຍບາດນີ້? ກໍດີໃຈຫຼາຍ ດີໃຈເລີຍເນາະ. ອໍ ດີໃຈ ດີໃຈ. ຂອບຄຸນຫຼາຍໆເດີ. ຂອບໃຈຫຼາຍ ໆ ຂອບໃຈຫຼາຍໆ. ຂອບບຸນຂອບຄຸນເນາະ. ຂອບຄຸນ ຂອບຄຸນ. ອັນນີ້ກໍເປັນຂອງທາງອັນນ່າ ທາງເອື້ອຍມັດທຸເດີ ມັດທຸ ຫຼືວ່າທາງແມ່ມັດທຸເດີ. ຂອບຄຸນ. ຢູ່ທາງອັນອາເມລິກາເດີ. ໂດຍ. ເອົ້າ ບາດນີ້ບໍ່ຫຼ້າກະດີມົກດີໃຈນຳຊຸມເພິ່ນ ແລ້ວກະຊິໃຫ້ຊຸມເພິ່ນຂອບບຸນຂອບຄຸນເດີ. ຂອບບຸນຂອບຄຸນທາງອັນເອື້ອຍມັດທຸເນາະ ຢູ່ທາງອາເມລິກາພີ່ນ້ອງເອີຍ ແລ້ວກະຄອບຄົວເພິ່ນ ຂໍໃຫ້ເພິ່ນຢູ່ດີມີແຮງເນາະ. ເອົ້າ ພີ່ນ້ອງເອີຍ ບາດນີ້ພຸ້ນ ປາດໂທ້ ຕື່ນເຕັ້ນດີໃຈນຳ. ມື້ອື່ນຊິໄດ້ເອົາມາໃຫ້ຕິດໃຫ້ໃນເຕົາອີກອັນໜຶ່ງເດີ. ຊິເອົາຂອງທາງອັນແມ່ຈຽບເດີ ຫຼືວ່າທາງພີ່ຈຽບຢູ່ທາງປະເທດໄທເນາະ. ແຕ່ວ່າໂຕນີ້ຂອງອັນເອື້ອຍມັດທຸເດີ ມັດທຸ. ພີ່ນ້ອງເອີຍ ເປັນຈັ່ງໃດ ນ້ອງລຸຍ ດີໃຈບໍ່? ເຫັນຮຸ່ງແລ້ວບາດນີ້ເນາະ. ແຕ່ເກົ່າມືດຂະໜາດ ມືດແລ້ວເນາະ. ດຽວນີ້ແຈ້ງແລ້ວບາດນີ້ເນາະ. ມີກຳລັງໃຈແລ້ວບໍ່? ໂດຍ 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 ສຸດຍອດເນາະ. ສຸດຍອດ. ເອົ້າ ແຕ່ວ່າຈຳນວນເງິນທີ່ເຫຼືອເດີ ໂດຍ ບໍ່ຫຼ້າກະຊິໄປ ອັນນ່າ ສອບຖາມເພິ່ນກ່ອນເດີ. ໂດຍ. ເພາະວ່າມັນທັງເບິດພີ່ນ້ອງເອີຍ ບໍ່ຫຼ້າກະໄດ້ຮັບມາຢູ່ປະມານ 650,000 ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຫຼ້າກະຊື້ໂຕນີ້ໄປເດີ. ໂດຍ. ຊື້ ອັນນ່າ ຝາແຖບ ສັງກະສີເນາະ ຕະປູໄປມັນຖືກຢູ່ ໂດຍ. 1,340,000 ເນາະ ແລ້ວກໍບວກໃສ່ໂຕນີ້ 1,400,000 ເດີ. ໂດຍ. 1,400,000 ມັນກໍຊິຖືກຢູ່ 2,740,000 ເນາະ. ສ່ວນເງິນທີ່ເຫຼືອເດີ ໂດຍ. ບໍ່ຫຼ້າຊິໄປສອບຖາມເພິ່ນວ່າຊິໃຫ້ໄປເຮັດໂຕໃດເນາະ ບາງເທື່ອກໍຊິຊື້ເປັນເຂົ້າສານອີ່ຫຍັງໃຫ້ເດີ. ໂດຍ. ເອົ້າ ພີ່ນ້ອງເອີຍ ເພິ່ນກະບໍ່ໄດ້ຊ່ອຍແຕ່ຊຸມເຈົ້າເດີ. ໂດຍ. ທາງເອື້ອຍເພິ່ນກະໃຫ້ຄ່ານ້ຳມຸກນ້ຳມັນບໍ່ຫຼ້ານຳແດ່ ໂດຍ. 50 ດອນເພິ່ນວ່າເນາະ ເພິ່ນຝາກມາ 300 ເດີ. ໂດຍ ໂດຍ. ສ່ວນເງິນທີ່ເຫຼືອບໍ່ຫຼ້າກໍຕ້ອງໄປຖາມຈຸດປະສົງເພິ່ນໃໝ່ອີກເນາະ. ໂດຍ. ເອົາ ບາດນີ້ສະແດງຄວາມດີໃຈນຳຊຸມເຈົ້າເດີ. ໂດຍ. ອໍ ໂທ້ ໄດ້ແສງສະຫວ່າງກັນແລ້ວພີ່ນ້ອງເອີຍ. ຄືນນີ້ໄດ້ນອນຈົນອັນນັ້ນພຸ້ນແຫຼະ ຊິໄດ້ປິດໄຟພຸ້ນແຫຼະເນາະ ມັນຮຸ່ງໂພດ. ຫຼືວ່າເອົາໄປເຍືອງອັນເຕົາກໍໄດ້. ໄດ້. ແຕ່ວ່າມື້ອື່ນຊິໄປຕິດຕັ້ງໃຫ້ຢູ່ເດີ ຢູ່ເຕົາເດີ. ໂດຍ. ເອົາ ມື້ອື່ນ ແລ້ວກໍຊິໃຫ້ເພິ່ນລົງມືເລີຍເດີ ມື້ອື່ນເດີ. ໂດຍ. ຮື້ສັງກະສີເນາະ. ຖ້າວ່າຫຼ້າມາທັນກະຊິຖ່າຍເພິ່ນເນາະ ຖ້າມາບໍ່ທັນກະບໍ່ເປັນຫຍັງເນາະ. ໂດຍ. ເດີ ເນາະ ຄືເຕົາກະອັນນັ້ນໄດ້ປິດເບິດແລ້ວເນາະ ເຕົາເນາະ. ໄດ້ປິດແລ້ວ. ມີແຕ່ໄປຈອບເອົາເຈົ້າບາດນີ້ເນາະ. ໂດຍ. ບາດນີ້ກະໃຫ້ລູກມານອນເນາະ. ໂດຍ. ມີແຕ່ເຈົ້າໄປຢູ່ເຕົາເນາະ. ໂດຍ. ກັບໄປກັບມາຊີ້ແຫຼະເນາະ. ເອົ້າ ບາດນີ້ກະສູ້ໆເດີ. ໂດຍ. ພີ່ນ້ອງເອີຍ ຂອບບຸນຂອບຄຸນເພິ່ນເດີ ເອື້ອຍ ໂດຍ. ມັດທຸເດີ. ໂດຍ. ມັດທຸ ເອົ້າ ຢູ່ທາງອັນອາເມລິກາເດີ. ເອົ້າ ຂອບຄຸນຫຼາຍໆເດີ ເອື້ອຍມັດທຸ. ໂດຍ. ແຕ່ມີແອຣເຊວ. ສັງກະສີ ຜ້າແຖບ ຜ້າແຖບ. ຂອບໃຈຫຼາຍໆເດີເອື້ອຍ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ. ສາທຸ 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 ຕໍ່ໄປເດີເອື້ອຍ ສາທຸ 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 ໃຫ້ຢູ່ດີມີແຮງ. ໄປ ຂ້ອຍກະດີໃຈຫຼາຍໆ ຈົນເວົ້າບໍ່ອອກພຸ້ນ ຈົນເວົ້າບໍ່ອອກ ຄວາມດີໃຈນັ້ນເອື້ອຍ. ສາທຸ ສາທຸເນາະ. ສາທຸ ເອົາ ໂອເຄເດີ ທຳມະດາກະຊິໄດ້ຈ່າຍຄ່າສ້າງນຳແດ່ເດີ ແສນໜຶ່ງ. ໂດຍ ເອີຍ ຄ່າສ້າງວ່າຄ່າລົດໄຖເພິ່ນເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍ. ອ່ະ ບັດນີ້ຊິໃຫ້ຄ່າລົດໄຖເພິ່ນນຳແດ່ເດີ. ເອົາ ຂອບໃຈເດີ. ເອົາ ມື້ໜ້າຈັ່ງວ່າກັນໃໝ່ອີກທີໜຶ່ງ ຖ້າມີລາແກ່ເດີ. ອ່ະ ພີ່ນ້ອງເອີຍ ຕ່າງຈ້າງຕ່າງວານເພິ່ນເນາະ. ໂດຍ ຈະສູ້ຕໍ່ໄປ. ສູ້ເດີ ສູ້ ສູ້ ສູ້ເດີ ສູ້ ສູ້ ໂອເຄ ໂອ້ ໂດຍ ຍົກນິ້ວເລີຍພີ່ນ້ອງເອີຍ. ເອົາ ໂອເຄ ດີໃຈສຸດໆເລີຍເນາະ. ດີໃຈສຸດໆເລີຍ. ອ່ະ ໂອເຄ ພີ່ນ້ອງ ເວລາກະດີໃຈນຳພີ່ນ້ອງເອີຍເນາະ. ທາງນ້ອງເພິ່ນກະມີແສງສະຫວ່າງ ແລ້ວກະ ໂດຍ ມີສັງກະສີທີ່ຫຼົບແດດຫຼົບຝົນໄດ້ເນາະ. ໂດຍ ມີຜ້າໄມ້ແທະ ອັນນ່າ ໄມ້ເຮ້ຍເນາະ ພາສາບ້ານເຮົາເນາະ. ໂດຍ ໂດຍ ເນາະ ກະຄືວ່າຊິໄດ້ ອັນນ່າ ແນວມຸງໃໝ່ເນາະ. ໂດຍ ອົດເອົາກ່ອນເດີ. ໂດຍ ສູ້ໆຕໍ່ໄປບັດນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ອ່ະ ເວລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ມັນຄ່ຳມັນມືດເນາະ ທາງກັບພີ່ນ້ອງເອີຍ ຢ້ານຜີຄືກັນເດ້ນີ້ເນາະ ມັນຄ່ຳແລ້ວ. ເອົາ ໂອເຄເດີ. ເອົາ ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ ມື້ອື່ນພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.